ນີ້ 450 ວັດ 450 ຄືຂອງອາຈານໃຊ້ນີ້ມີ 1000 ວັດ 1200 ວັດຊີ້ນະ ຢູ່ໃນຮູບນະ. ໂຕນັ້ນຈະແພງຂຶ້ນ ແພງຂຶ້ນແລ້ວແຕ່ ແຕ່ວ່າສົມມຸດວ່າບາງຄົນໃຊ້ກາດຈໍໂຕໃຫຍ່ໆ ກາດຈໍແບບໂຕນີ້ນະ ເຂົາຈະໃຊ້ສອງອັນສາມອັນຊີ້ ຕ້ອງໃຊ້ອັນໂຕນີ້ຫຼາຍໆ ໄຟມັນຈຶ່ງລ້ຽງໄດ້ພໍ. ຖ້າສົມມຸດວ່າໃຊ້ 450 ວັດແລ້ວ ໃສ່ແລັມ ໃສ່ຊຸດນ້ຳ ໃສ່ມິນ ໃສ່ຊຸດນ້ຳທີ່ວ່າໃສ່ໄຟນີ້ຫຼາຍໆຊີ້ ໃສ່ກາດຈໍຈັກສອງສາມອັນນີ້ ຮາດດິສສີ່ຫ້າອັນນີ້ບໍ່ພໍແລ້ວໄຟ. ມັນບໍ່ແພງ. ແມ່ນ ໄຟບໍ່ແພງ. ບາງຄົນນີ້ສົມມຸດວ່າ CPU ໂຕນີ້ນະ ແຖມມາກັບເຄສ ຄອມມັກເປກະຍ້ອນໂຕນີ້ນີ້ບໍ່ດີ. ຄັນຊື້ໂຕນີ້ດີໆນະ ມັນກະຄອມກໍບໍ່ຄ່ອຍມີບັນຫາ. ບາງທີໄຟບໍ່ແພງ ໄຟຕົກແລ້ວມັນກະມີບັນຫາກ່ຽວກັບພວກຮາດດິສ ພວກອັນບອດຫຍັງຕ່າງໆນີ້. ເຂົາໃຊ້ມັນມີ 450 550 650 750 ມີ 850 ແລ້ວກໍ 1000 ເລີຍໂຕນີ້. ມັນກະຂຶ້ນນຳລາຄາ ມັນກະແພງຂຶ້ນ ແພງຂຶ້ນ. ສົມມຸດວ່າໂຕ 1200 ທີ່ລະດັບລາຄາກໍປະມານ 8000 ຫຼື 50000. ຄອມນີ້ນະ. ແລ້ວອີກຢ່າງໜຶ່ງ ສຳລັບໂຕສູງໆ ພວກນີ້ຈະບໍ່ມີສາຍໃນນີ້ເລີຍ ມັນຈະຖອດສາຍໄດ້ ມັນຈະແຖມສາຍໃຫ້ຕ່າງຫາກ. ມັນມີໂຕພອດສຽບ ສຽບ ສຽບຢູ່ນີ້ ແລ້ວກໍມາສຽບໃສ່ນີ້. ໂຕໃດບໍ່ຕ້ອງການ ເຮົາກໍຖອດອອກໄດ້ ແຕ່ວ່າອັນນີ້ ສົມມຸດວ່າໂຕບໍ່ຕ້ອງການເຮົານີ້ນະ ເຫຼືອຖິ້ມນີ້ແລ້ວລະ ມັນຕິດຢູ່ນີ້ ເຮົາບໍ່ສາມາດຖອດອອກໄດ້. ແຕ່ວ່າຕັ້ງແຕ່ລຸ້ນ 550 ຫຼືວ່າ 650 ນີ້ແຫຼະ ມັນຈະມີຖອດອອກເລີຍ ໃຊ້ແຕ່ໂຕຈຳເປັນ. ໂຕໃດບໍ່ຈຳ ໂຕນີ້ 450 ວັດ 450 ຄືຂອງອາຈານໃຊ້ນີ້ມີ 1000 ວັດ 1200 ວັດຊີ້ນະ ຢູ່ໃນຮູບນະ. ໂຕນັ້ນຈະແພງຂຶ້ນ ແພງຂຶ້ນແລ້ວແຕ່ ແຕ່ວ່າສົມມຸດວ່າບາງຄົນໃຊ້ກາດຈໍໂຕໃຫຍ່ໆ ກາດຈໍແບບໂຕນີ້ນະ ເຂົາຈະໃຊ້ສອງອັນສາມອັນຊີ້ ຕ້ອງໃຊ້ອັນໂຕນີ້ຫຼາຍໆ ໄຟມັນຈຶ່ງລ້ຽງໄດ້ພໍ. ຖ້າສົມມຸດວ່າໃຊ້ 450 ວັດແລ້ວ ໃສ່ແລັມ ໃສ່ຊຸດນ້ຳ ໃສ່ມິນ ໃສ່ຊຸດນ້ຳທີ່ວ່າໃສ່ໄຟນີ້ຫຼາຍໆຊີ້ ໃສ່ກາດຈໍຈັກສອງສາມອັນນີ້ ຮາດດິສສີ່ຫ້າອັນນີ້ບໍ່ພໍແລ້ວໄຟ. ມັນບໍ່ແພງ. ແມ່ນ ໄຟບໍ່ແພງ. ບາງຄົນນີ້ສົມມຸດວ່າ CPU ໂຕນີ້ນະ ແຖມມາກັບເຄສ ຄອມມັກເປກະຍ້ອນໂຕນີ້ນີ້ບໍ່ດີ. ຄັນຊື້ໂຕນີ້ດີໆນະ ມັນກະຄອມກໍບໍ່ຄ່ອຍມີບັນຫາ. ບາງທີໄຟບໍ່ແພງ ໄຟຕົກແລ້ວມັນກະມີບັນຫາກ່ຽວກັບພວກຮາດດິສ ພວກອັນບອດຫຍັງຕ່າງໆນີ້. ເຂົາໃຊ້ມັນມີ 450 550 650 750 ມີ 850 ແລ້ວກໍ 1000 ເລີຍໂຕນີ້. ມັນກະຂຶ້ນນຳລາຄາ ມັນກະແພງຂຶ້ນ ແພງຂຶ້ນ. ສົມມຸດວ່າໂຕ 1200 ທີ່ລະດັບລາຄາກໍປະມານ 8000 ຫຼື 50000. ຄອມນີ້ນະ. ແລ້ວອີກຢ່າງໜຶ່ງ ສຳລັບໂຕສູງໆ ພວກນີ້ຈະບໍ່ມີສາຍໃນນີ້ເລີຍ ມັນຈະຖອດສາຍໄດ້ ມັນຈະແຖມສາຍໃຫ້ຕ່າງຫາກ. ມັນມີໂຕພອດສຽບ ສຽບ ສຽບຢູ່ນີ້ ແລ້ວກໍມາສຽບໃສ່ນີ້. ໂຕໃດບໍ່ຕ້ອງການ ເຮົາກໍຖອດອອກໄດ້ ແຕ່ວ່າອັນນີ້ ສົມມຸດວ່າໂຕບໍ່ຕ້ອງການເຮົານີ້ນະ ເຫຼືອຖິ້ມນີ້ແລ້ວລະ ມັນຕິດຢູ່ນີ້ ເຮົາບໍ່ສາມາດຖອດອອກໄດ້. ແຕ່ວ່າຕັ້ງແຕ່ລຸ້ນ 550 ຫຼືວ່າ 650 ນີ້ແຫຼະ ມັນຈະມີຖອດອອກເລີຍ ໃຊ້ແຕ່ໂຕຈຳເປັນ. ໂຕໃດບໍ່ຈຳເປັນແລ້ວເຮົາກໍຖອດອອກເລີຍ ເຮົາບໍ່ສຽບໃສ່. ຄືໂຕນີ້ໄຟລ້ຽງ CPU ຄືກັນ ເປັນໄຟລ້ຽງເມນບອດຢູ່ນີ້ນະ. ໂຕນີ້ມັນຈະມີຢູ່ແປດພິນເນາະ ແຕ່ວ່າອັນນີ້ເມນບອດລຸ້ນເກົ່າມີຢູ່ສີ່ພິນ ແຕ່ຖອດອອກ. ແຕ່ເມນບອດຂອງອາຈານທີ່ເອົາມາປະກອບຫັ້ນມັນມີແປດພິນ ແຕ່ສຸມໃສ່ໂຕນີ້ສອງອັນຕໍ່ເຂົ້າກັນເປັນແປດພິນເລີຍ ແຕ່ໂຕນີ້ມັນມີແຕ່ສີ່ພິນ ລຸ້ນເກົ່າໂຕນີ້ນະ. ໃສ່ໂຕນີ້ກໍສາມາດ ໂຕນີ້ມັນມີຢູ່ທັງໝົດ 24 ພິນໂຕນີ້ນະ ໄຟລ້ຽງເມນບອດ 24. ສຳລັບລຸ້ນເກົ່າມັນຈະມີແຕ່ 20 ເຮົາສາມາດຖອດໂຕນີ້ອອກໄດ້. ສຳລັບຜູ້ໃດໃຊ້ຄອມລຸ້ນເກົ່າຕັ້ງແຕ່ລຸ້ນໃດ ປະມານເພັນທຽມມາ ໂຕນີ້ 1151 ບໍ່ແມ່ນ ໂຕນີ້ 1150 ໂຕນີ້ເປັນ Core i5 Gen 4 ຄັນ Gen 5 ແມ່ນ 1151 Gen 5 Gen 6 Gen 7 Gen 8 ກັບ 1151 ກັນ ແຕ່ວ່າຈະໃຊ້ເປັນເວີຊັນ 2 ເນາະ 1151 ເວີຊັນ 2. ດຽວນີ້ຮອດອັນ Gen 8 ແລ້ວເດ້. ຈ້ະ ວິນໂດດຽວນີ້ຮອດເວີຊັນຫຍັງ? ວິນໂດ 10. ເຂົາບໍ່ຂຶ້ນແລ້ວ ເປັນ 11 ນະ ເຂົາມີແຕ່ອັບເດດເລື້ອຍໆ 10 ເວີຊັນ. ມີແຕ່ສຸດແຕ່ 10 ນີ້ແຫຼະ ເຂົາບໍ່ນັ້ນແຫຼະ ເຂົາເຮັດແບບເປັນຄືກັບ iPhone ນີ້ເລີຍ 17 ເລີຍ iOS 10 ຈຳນັ້ນຈຳນີ້ຈຳນີ້. ພັດລົມໂຕນີ້ມັນໂຕລະບາຍຄວາມຮ້ອນອອກ. ແມ່ນແຫຼະ. ໂຕລະບາຍ ໂຕນີ້ລະບາຍຄວາມຮ້ອນອອກຈາກເຄສ ຟາກໜຶ່ງຈະດູດລົມນອກເຂົ້າ ແລ້ວກໍຟາກໜຶ່ງຈະເປົ່າລົມ ດູດລົມ ຫຼືວ່າເປົ່າອັນຄວາມຮ້ອນອອກ ເອົາຄວາມຮ້ອນອອກຈາກເຄສ. ການວາງ ການໃສ່ພັດລົມຢູ່ໃນເຄສກໍຕ້ອງມີນັ້ນໄດ໋ ບໍ່ແມ່ນວ່າໂຕໃດກໍປິ່ນເຂົ້າໝົດ. ໜຶ່ງປິ່ນອອກ ໜຶ່ງປິ່ນເຂົ້າ. ແມ່ນແຫຼະ ຕ້ອງມີອັນວິທີໃສ່ຂອງມັນວ່າ ໂຕນີ້ເປັນໂຕດູດລົມຢູ່ທາງນອກເຂົ້າ ໂຕໜຶ່ງຈະເປັນເອົາລົມຢູ່ທາງໃນ ຄວາມຮ້ອນຢູ່ທາງໃນຫັ້ນອອກ. ເອົາອອກ. ໂຕນີ້ແມ່ນ heat sink ສຳລັບອັນໂຕ ອັນໂຕສຽບສາຍ ລະບາຍຄວາມຮ້ອນຂອງ CPU ເນາະ. ປັບເວລາ. ໂຕນີ້ເປັນໄຟລ້ຽງເມນບອດ. ເປັນນ້ຳມັນທາດ ແບັດເຕີຣີສຳລັບລ້ຽງເມນບອດ ເວລາເຮົາຖອດໄຟແລ້ວມັນຈະເກັບຄ່າ ຈະໃສ່ນີ້ໄວ້ ໂມງຫຍັງຕ່າງໆ ມັນຈະຢູ່ແມ່ນບໍ່? ເວລາເຮົາປິດຄອມ ເປີດຂຶ້ນມາ ສົມມຸດວ່າດຽວນີ້ 10 ໂມງຊີ້ ປິດໄວ້ 12 ໂມງ ມາເປີດຂຶ້ນມາ ມັນໂມງກໍຖືກເປັນ 12 ໂມງ. ຖ້າວ່າປິດແລ້ວເປີດຂຶ້ນມາ ໂມງກັບໄປວັນທີ 1 ເດືອນ 1 2000 ເນາະ 1 ເດືອນ 1 2000 ສະແດງວ່າຖ່ານໝົດ ມີແຕ່ປ່ຽນຖ່ານ ຊື້ຖ່ານໃໝ່ມາໃສ່. ໂຕນີ້ແມ່ນຈິບເຊັດຫັ້ນນະ ອາຈານ ຈິບເຊັດມັນນະ. ໂຕນີ້ແມ່ນຈິບເຊັດຂອງອັນ ອາດຈະແມ່ນກາດແລນ ຫຼືວ່າກາດສຽງ. ໂຕນີ້ແມ່ນກາດແລນຫຼາຍກວ່າໂຕນີ້ ກັບກາດຈໍໃນຕົວ ກາດຈໍໃນຕົວຂອງມັນຢູ່ໃນນີ້ເນາະ. ແລ້ວກະໂຕນີ້ນີ້ມັນຊິບສຽງໃນຕົວ ເຂົ້າ ຊິບສຽງ ເຂົ້ານີ້ ຊິບສຽງ. ໂຕນີ້ນີ້ ສຳລັບສາມໂຕນີ້ນີ້ໜ້າຈະແມ່ນຊິບໂຕນີ້ນີ້ ແມ່ນໂຕສົ່ງສຽງອອກມາ. ໂຕສົ່ງສຽງແລ້ວກໍພາບ. ໂຕນີ້ແມ່ນ ອັນນີ້ນີ້ອອກມາ ມັນເຫຼືອນີ້ນະ. ປົກກະຕິຖ້າອັນຊື້ລຸ້ນອັນ 550 ຂຶ້ນເມືອນີ້ ສາມາດຖອດອອກໄດ້ພວກນີ້ນະ ຈະແຍກເລີຍ ຕ້ອງການໂຕໃດລະແມ່ນສຽບໂຕນັ້ນມາເລີຍ. ເວລາເຂົາເຈົ້າຖາມກໍໃຫ້ອະທິບາຍໄດ້ນະ ມີແຕ່ຊອກອະທິບາຍເລີຍ. ສຳລັບໂຕນີ້ແມ່ນເຂົາເອີ້ນວ່າ front panel ແມ່ນ front panel front panel ໂຕທີ່ອັນອຸປະກອນເສີມຕ່າງໆ ໃສ່ USB ທາງໜ້າບໍ່ ໃສ່ກາດ ໃສ່ ສາມາດສຽບຫູຟັງ ຫຼືວ່າໄມທາງໜ້າເລີຍ ໂດຍບໍ່ຕ້ອງ ໃສ່ແຫຼມ ໃສ່ທາງຫຼັງໃຫ້ມັນເສຍເວລາ. ເວລາສາຍສັ້ນຊີ້ເຮົາກໍໄດ້ ສົມມຸດເຮົາຕໍ່ໃສ່ເຄສ ມັນຈະມີຢູ່ທາງຫຼັງກັບທາງໜ້າເນາະ. ອັນນີ້ໂຕສຳລັບໃສ່ທາງໜ້າ ອັນ side panel ມັນ ກະສຽບທາງລຸ່ມສອງອັນໂຕນີ້ນີ້ ກະເປັນປຸ່ມຣີເຊັດ ເວລາຄອມຄ້າງຄອມຫຍັງກົດບາດດຽວແລ້ວມັນກະຣີສະຕາດ. ກະທຸກຢ່າງມັນຈະເປັນປະມານນີ້ແຫຼະ. ຜູ້ໃດຮຽນປະກອບຄອມແລ້ວໜ້າຈະໄດ້ ຈື່ຕາມນີ້.